ຕຳຫຼວດ ແລະ ຂົນສົ່ງຂອງໄທ ໄດ້ລ່າໂຕຄົນຂັບແທັກຊີເຖື່ອນ ເກັບຄ່າໂດຍສານຊາວລາວ 4,500 ບາດ ຈາກ ບຂສ ອຸບົນ ໄປດ່ານຊ່ອງເມັກ 94 ກິໂລແມັດເທົ່ານັ້ນ, ແຖມຍັງມີການຂົ່ມຂູ່ໃຫ້ຈ່າຍ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແທັກຊີ ທີ່ວ່າເກີດຂຶ້ນຢູ່ທີ່ຈັງຫວັດອຸບົນຂອງປະເທດໄທ, ເຊິ່ງວ່າມີຄົນລາວຄົນໜຶ່ງເຂົ້າໄປໃຊ້ບໍລິການແທັກຊີ ແຕ່ຖືກຟັນ ກໍຄືຈາກ ບຂສ ຂອງອຸບົນລາຊະທານີໄປທີ່ຊ່ອງເມັກ ເພື່ອທີ່ຈະຂ້າມມາຍັງ ສປປ ລາວເນາະ, ກໍຄືໄລຍະທາງ 94 ກິໂລແມັດເທົ່ານັ້ນ, ແຕ່ວ່າມີການຟັນເງິນ ຫຼືວ່າຮຽກເກັບເງິນປະມານ 4,500 ບາດ, ເຊິ່ງກາຍເປັນປະເດັນທີ່ຖົກຖຽງກັນໃນໂຊຊຽວມີເດຍຂອງລາວ ແລະ ໄທໃນປັດຈຸບັນ. ດຽວໄປເບິ່ງຄລິບຕົ້ນເລື່ອງນຳກັນ. ບໍ່ຢາກມາ ໃຜຊິບີບຄໍບັງຄັບລາກຄໍເຈົ້າຂຶ້ນລົດ? ຄິດເບິ່ງດີໆ ກ້ອງວົງຈອນມີເບິດຢູ່ຂົນສົ່ງ. ຢ່າໃຊ້ຄຳວ່າເອົາຕຳຫຼວດມາຂູ່, ກູບໍ່ມັກ. ກູມາໄກເດ້ 90 ໂລນີ້, ຢ່າເຮັດໃຫ້ໂມໂຫ. ມາໄກເດ້, ຜົມມາໄກເດ້, ຜົມບອກໄປກ່ອນ. ສັກ 2,000 ຊະ. ຢ່າເອົາຕຳຫຼວດມາຂູ່ຜົມ ບໍ່ໄດ້, ຫຼຸດ 4,000 ບໍ່ໄດ້. ເຈົ້າເວົ້າຜິດແລ້ວນີ້, ເຈົ້າເວົ້າຜິດແຮງນີ້. ຕຳຫຼວດກໍຕ້ອງຈ່າຍຄືເກົ່າເດ້. ເຈົ້າຄິດດີໆວ່າເຈົ້າສົມຍອມມາເດ້. ບໍ່ແມ່ນວ່າ ໂອ້ຍ ຂ້ອຍບໍ່ໄປ, ຂ້ອຍບໍ່ໄປ. ບໍ່ແມ່ນເຮົາຊິບີບຄໍໂຕຂຶ້ນລົດເດ້. ຄິດດີໆ ບັກຫຼ້າ. ອ້າຍ ມັນກໍ ໂອ້ຍ ມັນກໍແພງໂພດ 4,000 ເອີຍ. ເອົາ ແພງມັນກໍຕ້ອງຈ່າຍເດ້, ເພາະວ່າໂຕໄດ້ນັ່ງມາແລ້ວ. ໂຕຊິເວົ້າແຕ່ມັນແພງ ມັນແພງແນວນີ້ ມັນບໍ່ໄດ້ເດ້. ມັນບໍ່ໄດ້ຄືຂະໜາດນັ້ນ, ກໍຄືວ່າມັນຊິແພງຂະໜາດນັ້ນ. ເອົາບໍ່ລະ, ເຮົາຊິກັບໄປສົ່ງໂຕເຄິ່ງທາງ, ໂຕຫາລົດມາເອງ. ເຮົາເອົານຳໂຕ 2,000. ຖ້າຈ່າຍຢູ່ນີ້ 4,000 ເຮົາລົດໃຫ້, ແຕ່ວ່າເຮົາຊິກັບໄປສົ່ງໂຕເຄິ່ງທາງນີ້, ໂຕໃຫ້ເຮົາ 2,000 ນີ້. ເອົາແນວນັ້ນບໍ່ລະ? ໂຕຢ່າຄິດວ່າໂຕເສຍປຽບຕິລະ, ໂຕໄດ້ນັ່ງມາແລ້ວ. ລົດເຮົາກໍບໍ່ໄດ້ເອົານ້ຳເຕີມໃດ, ນ້ຳມັນກໍເປັນພັນ. ບໍ່ແມ່ນວ່ານ້ຳມັນ 100 200 ໃດ, ຄິດເບິ່ງດີໆ. ໄລຍະທາງເປັນ 100 ກິໂລນີ້, ອີກ 10 ກິໂລເທົ່ານັ້ນ ພໍ 100 ກິໂລນີ້. ໂຕສາມາດຊິເວົ້າງ່າຍແທ້ 1,500 ວ່າຊັ້ນ. 1,500 2,000 ມັນເວົ້າງ່າຍໂພດ. ກໍບໍ່ຄິດວ່າຂະໜາດນັ້ນເອີຍ, ກໍຟັງເບິ່ງກໍຈັ່ງຄືຊິບໍ່ຫຼາຍ. ເຮົາຄິດແນວນັ້ນບໍ່ໄດ້ຕິລະ, ໄລຍະທາງມັນໄກ, ໄລຍະທາງມັນບໍ່ແມ່ນໃກ້ໆ. ເອົາ ຫຼືວ່າຖ້າໄລຍະທາງ 10 20 ຫຼັກ, 10 ຫຼັກກໍ 50 ກໍແຄ່ນັ້ນ. ກໍບໍ່ຄືຂະໜາດນັ້ນ, ຄືວ່າແຕ່ອຸບົນມານີ້ມັນກໍຊິບໍ່ແພງຂະໜາດນັ້ນ. ຄືວ່າປະມານ 1,000 2,000 ກໍຊິພໍໄປຢູ່. ໂອ້ຍ ຢ່າຄິດແນວນັ້ນ. ເອົາ 4,500 ກໍບໍ່ໄຫວກັນນະເອີຍ. ເອົາ 4,000 ເອົາ 4,000 ຖ້ວນ ຂ້ອຍລົດໃຫ້. ເອົາ ເຄຍເງິນໂລດຄັບ. 3,500 ວ່າ. ເອົາ 3,800. ຜົມກໍເວົ້າບໍ່ຍາກພໍເມັດດອກ, ແຕ່ວ່າໃຫ້ເຂົ້າໃຈກັນນຳ. ເອົາມາ 3,800. 3,500 ຊະເນາະ. ໂອ້ ຢ່າຕໍ່ຜົມເຖາະ. ບໍ່ມີເງິນຫາເລີຍ ເຂົາມາ. ເອົາອີກ 100 ຊັ້ນນະ. 3,600 ມາ 3,600 ມາ. ຜົມກໍບໍ່ຢາກມີບັນຫາຄືກັນ, ແຕ່ວ່າຢ່າໃຊ້ຄຳວ່າເອົາຕຳຫຼວດມາຂູ່ຜົມ. ຕຳຫຼວດຜົມບໍ່ໄດ້ຢ້ານດອກ, ເຈົ້າກໍຕ້ອງຈ່າຍຜົມຄືເກົ່າ. ກໍບໍ່ໄດ້ຢາກຂູ່ອ້າຍດອກ, ແຕ່ວ່າມັນກໍແພງ. ຢ່າຂູ່ ຢ່າຂູ່, ຂູ່ກູບໍ່ໄດ້ຢ້ານ, ກູບອກໄວ້ກ່ອນ. ໃຫ້ໂຕເຂົ້າໃຈງ່າຍໆ, ຂູ່ເຮົາບໍ່ໄດ້ຢ້ານ. ຢ່າຂູ່, ໂຕເປັນໃຜມາຂູ່ເຮົາດຽວນີ້? ເຂົາບໍ່ໄດ້ຂູ່ອ້າຍ, ເຂົາ ໂຕຢ່າເອົາຄຳວ່າຕຳຫຼວດ, ຢ່າວ່າອັນນີ້ຕິລະ. ໄປຕຳຫຼວດເຮົາກໍໄປ, ແຕ່ວ່າເຂົ້າໃຈບໍ່ວ່າມັນເສຍເວລາ? ໂຕຕ້ອງຈ່າຍເຮົາຄືເກົ່າ, ເຂົາກໍຊິຖາມວ່າມາແນວໃດ? ຫຼັກລະ 50 ແຈ້ງມາ, ກໍແຄ່ນັ້ນ. ມັນຫຼາຍຖ້ຽວຫຼາຍຫຍັງລະໄດ້ຂຶ້ນນີ້, ບໍ່ໄດ້ວ່ານີ້ເດ້, ແຕ່ວ່າມັນເສຍເວລາ, ໂຕຮູ້ຢູ່ບໍ່? ເຮົາເກັບໂຕເຕັມເດ້. ຟັງມັນກໍຄືຈັ່ງບໍ່ແພງຂະໜາດນັ້ນເອີຍ, ມັນຂຶ້ນມາວ່າມັນກໍ ໂອ້ ແນ່ ໂຕກໍເບິ່ງຕິລະ 90 ຫຼັກນີ້. ເອົາ ແລ່ນມານີ້ໄດ້ 90 ຫຼັກນີ້, ມັນບໍ່ແມ່ນໃກ້ເດ້. ຂ້ອຍກໍຄືວ່າລາຄາຈະມາປະມານ ບຂສ ຈະມານີ້ນະ, ມັນກໍຊິບໍ່ແພງຂະໜາດນັ້ນ. ຖ້າລົດປະຈຳທາງຄົນລະ 200. ບາດຖາມວ່າຢູ່ຂ້າງລົດວ່າອອກເລີຍບໍ່? ວ່າຫຼັກລະ 50 ບາດ, ຄືວ່າຂັບວ່າຊັ້ນ, ຄືວ່າອອກເລີຍ. ຜົມບໍ່ໄດ້ຄິດເນາະ, ຜົມກໍບໍ່ໄດ້ຄິດຫຼາຍ, ຜົມກໍຄິດວ່າບໍ່ແພງ. ເຮົາໄປຄິດແນວນັ້ນບໍ່ໄດ້, ເຮົາມາແລ້ວ ເຮົາກໍຕ້ອງຍອມຮັບນຳວ່າເຮົາມາແລ້ວ, ທຳຄວາມເຂົ້າໃຈນຳ. ບໍ່ແມ່ນວ່າບໍ່ທຳຄວາມເຂົ້າໃຈ, ເຮົາຕ້ອງທຳຄວາມເຂົ້າໃຈພ້ອມວ່າເຮົາໄດ້ມາແລ້ວ. ເອົານຳ 3,600 ນັ້ນລະ. ເຄຍເງິນແມ້ ບໍ່ເຄຍບໍ່ໄດ້ລົງລົດເດ້ນີ້. ຄົນເຂົາຖ້າເອົາຂອງລົງຢູ່ໄຮ່ຢູ່ພຸ້ນ. ເງິນກໍບໍ່ຫຼາຍປານໃດ. ມີເງິນເມືອແລ້ວນີ້. ໃຫ້ເພິ່ນໃສ່ກໍ ໃຫ້ປຶກສາຄັບ ຈາກ 4,000 ກວ່າ ຜົມກໍຫຼຸດໃຫ້ລະ ເຫຼືອ 3,600 ຊິເອົາຈັ່ງໃດອີກ? ເອົາຈັ່ງໃດດອກ ຄືວ່າມັນບໍ່ໄດ້ແພງຂະໜາດນັ້ນເອີຍ ກໍຫາເຊົ້າກິນຄ່ຳຄືເຮັດນັ້ນແຫຼະ ບໍ່ມີເງິນປານນັ້ນ. ຫາເບິດຊຸຄົນ. ທີ່ຖາມວ່າຊິເອົາຈັ່ງໃດອີກນີ້ ຄືຖາມວ່າເຈົ້າຊິເອົາລາຄາໃດອີກ? ເຈົ້າຊິເອົາແບບໃດ? ເຈົ້າກໍຕ້ອງເບິ່ງໄລຍະທາງນຳ ໄລຍະທາງມັນບໍ່ແມ່ນໃກ້ໆ ແລ້ວເຈົ້າມາສອງຄົນ. ຂ້ອຍກໍບໍ່ຄິດນີ້ແຫຼະ ວ່າຊິຂະໜາດນັ້ນ. ໂອ້ຍ ເຮົາໄປໃຊ້ຄຳນີ້ບໍ່ໄດ້ແລ້ວຄັບ ມັນໄດ້ມາຮອດແລ້ວ. ເຮົາບໍ່ໄດ້ຕົກລົງລາຄາເປັນເໝົາມາເນາະ ເຮົາຕົກລົງເປັນຫຼັກມາເນາະ. ຖາມອ້າຍນີ້ແຫຼະເດ້. ຖາມເຮົາກໍບອກຕົວລະ ເຮົາກໍບອກໂຕຕົວ ຫຼັກລະ 50 ໂຕອອກເລີຍບໍ່? ໂຕວ່າໂຕອອກເລີຍ. ອັນນີ້ເຮົາເວົ້າຊັດເຈນເດ້ນີ້. ກໍແມ່ນ ຫຼືວ່າບໍ່ແມ່ນຄວາມຈິງ? ອັນນີ້ກໍຄວາມຈິງຢູ່ ແຕ່ວ່າຂ້ອຍກໍເລີຍຖາມລາຄາລວມໆໄວ້ກ່ອນ ເພາະວ່າຂ້ອຍກໍບໍ່ໄດ້ຄິດຫຍັງຫຼາຍ. ຖາມລາຄາລວມໆ ໂຕມາຖາມເຮົາຢູ່ໃສວ່າງຫັ້ນນະ? ຢູ່ສິລິນທອນພີ້ຕົວະ ໂຕມາຖາມເຮົາວ່າງຫັ້ນນະ. ບໍ່ໄດ້ ຜົມຖາມຈະລົງຈາກລົດເດ້. ເຮົາກໍບອກເດ້ວ່າຫຼັກລະ 50 ບາດ. ອ້າຍວ່າບໍ່ເນາະ ຜົມຖາມລວມໆເລີຍເດ້. ເອົ້າ ເຮົາກໍບອກເດ້ ເຮົາກໍບອກໂຕວ່າຫຼັກລະ 50 ບາດ ໂຕບໍ່ໄດ້ຖາມເຮົາລວມໆເດ້ ໂຕ ເຮົາບອກວ່າຫຼັກລະ 50 ບາດ ໄປເລີຍບໍ່? ໂຕກໍວ່າໄປເລີຍ ເຮົາກໍໄປເອົາລົດມາໃສ່. ເອົ້າ ເຮົາເວົ້າຜິດໝ່ອງໃດ? ອ້າຍບໍ່ຜິດດອກ ອ້າຍບໍ່ຜິດ ແຕ່ວ່ານີ້ຄືຂ້ອຍຄິດນ້ອຍເອງຫັ້ນແຫຼະ ແຕ່ວ່າກໍວ່າຖາມລວມໆ ຂ້ອຍກໍຖາມແລ້ວ ແຕ່ວ່າອ້າຍກໍບໍ່ໄດ້ບອກລວມໆ. ບໍ່ມີດອກ ບໍ່ໄດ້ຖາມລວມໆດອກ. ຜູ້ຍິງຜູ້ນັ້ນຫຼືເປົ່າ? ຜູ້ທີ່ໃສ່ໝວກຄຸຍນຳເຈົ້າຕອນແລກ. ບໍ່ໄດ້ຕອນຊິຂຶ້ນລົດເດ້. ຂຶ້ນລົດຖາມຢູ່ວ່າໄລ່ປະມານລວມໆ ມາຮອດນີ້ຊິປະມານເທົ່າໃດ ເພາະວ່າບໍ່ຮູ້ວ່າຈັກຫຼັກມາຮອດນີ້. ເອົ້າ ເຮົາກໍບອກໂຕນັ້ນເດ້ ຫຼັກລະ 50 ບາດ ເພາະວ່າລາຄາເຮົາບໍ່ໄດ້ເໝົາ ເຮົາໄລ່ໃຫ້ບໍ່ໄດ້. ໂຕນີ້ອ້າຍບອກແລ້ວ ແຕ່ວ່າຂ້ອຍກໍເລີຍ ຂຶ້ນລົດມາ ໂຕກໍບໍ່ໄດ້ວ່າຈັ່ງໃດເດ້ ເຮົາກໍບອກໂຕວ່າ ຫຼັກລະ 50 ບາດ ໄປຮອດ ດຽວຊິໄປຄິດໃຫ້ເບິ່ງ ຊິໄປລົງໃສ ລົງຫຼັກ 8 ກໍຍັງວ່າຢູ່. ບາດນີ້ໂຕມາວ່າອີກເທື່ອໜຶ່ງ ຫວ່າງຢູ່ສິລິນທອນນັ້ນ ວ່າມັນເປັນເງິນຈັກບາດລະ ກໍເລີຍວ່າ ດຽວໄປຮອດເດ້ ໄປຄິດໃຫ້ເບິ່ງ ວ່າຊັ້ນ ກໍຍັງວ່າ. ເອົາໃຫ້ເດີ ສ່ຳນີ້ລະ. ແລະທີ່ຜ່ານໄປກໍເປັນຄລິບຕົ້ນເລື່ອງທີ່ຫຼາຍຄົນເຫັນແລ້ວກໍຮູ້ສຶກບໍ່ສະບາຍໃຈເນາະ ເຊິ່ງວ່າມັນສົ່ງຜົນກະທົບກັບຫຼາຍຢ່າງ ບໍ່ວ່າຈະແວດວົງເລື່ອງຂອງການຂົນສົ່ງ ບໍ່ວ່າຈະເລື່ອງຂອງການທ່ອງທ່ຽວ ແລ້ວກໍພາບລັກຂອງຈັງຫວັດອຸບົນລາຊະທານີເອງ. ເຊິ່ງຕອນນີ້ຄົນລາວກໍວິພາກວິຈານຄ່ອນຂ້າງທີ່ຈະຫຼາຍກັບຄວາມບໍ່ເໝາະສົມທີ່ເກີດຂຶ້ນ. ເຫດການນີ້ເກີດຂຶ້ນຫຼັງຈາກທີ່ຄຣີເອເຕີຊາວ ສປປ ລາວ ໄດ້ໂພສຄລິບ ແລະ ຂໍ້ຄວາມລະບາຍຄວາມອັດອັ້ນຕັນໃຈລົງໃນໂຊຊຽວມີເດຍ ຫຼັງເດີນທາງມາລົງທີ່ສະຖານີຂົນສົ່ງໂດຍສານຈັງຫວັດອຸບົນລາຊະທານີ ເພື່ອກັບປະເທດລາວ ແລະ ນຳເຄື່ອງຂອງໄປສົ່ງໃຫ້ພໍ່ແມ່. ແຕ່ກັບພົບກຸ່ມຄົນຂັບແທັກຊີຮັບຈ້າງເຖື່ອນ ຫຼືວ່າແທັກຊີປ້າຍດຳ ຢູ່ພາຍໃນສະຖານີຂົນສົ່ງອຸບົນລາຊະທານີ ໂດຍຖືກຮຽກຄ່າໂດຍສານສູງເຖິງ 4,500 ບາດ ສຳລັບເດີນທາງຈາກ ບຂສ ອຸບົນລາຊະທານີ ໄປຫາດ່ານຊ່ອງເມັກ ອຳເພີສິລິນທອນ ໄລຍະທາງ 94 ກິໂລແມັດ. ນອກຈາກນັ້ນຍັງຖືກຂົ່ມຂູ່ຈົນຕ້ອງໄດ້ຍອມຈ່າຍເງິນໃຫ້ກັບແທັກຊີດັ່ງກ່າວ. ເຫດການດັ່ງກ່າວກາຍເປັນປະເດັນວິພາກວິຈານຢ່າງໜັກໃນໂຊຊຽວມີເດຍ ເນື່ອງຈາກຖືກເບິ່ງວ່າອາດຈະສົ່ງຜົນເສຍຕໍ່ກັບພາບລັກຈັງຫວັດອຸບົນລາຊະທານີ ແລະ ການທ່ອງທ່ຽວ. ຜູ້ກຳກັບການສະຖານີຕຳຫຼວດພູທອນເມືອງອຸບົນລາຊະທານີ ເປີດເຜີຍວ່າ ຫຼັງຈາກຮັບຮູ້ເຫດການຈາກໂຊຊຽວມີເດຍ ໄດ້ສັ່ງການໃຫ້ຕຳຫຼວດເລັ່ງຕິດຕາມຄົນຂັບລົດແທັກຊີດັ່ງກ່າວ ຕາມທີ່ປາກົດຢູ່ໃນຄລິບ ເພື່ອສອບສວນກ່ຽວກັບພຶດຕິກຳຂົ່ມຂູ່, ການຮຽກເກັບເງິນ, ການຮຽກຄ່າໂດຍສານເກີນຄວາມເປັນຈິງ. ຂະນະນີ້ຕຳຫຼວດກຳລັງຕິດຕາມຕົວຄົນຂັບລົດດັ່ງກ່າວ. ຫາກວ່າຜູ້ໃດມີຂໍ້ມູນ ຫຼືວ່າຮູ້ຈັກກ່ຽວກັບລົດດັ່ງກ່າວ, ສາມາດແຈ້ງເຈົ້າໜ້າທີ່ຕຳຫຼວດໄດ້ທັນທີ. ຕຳຫຼວດຍັງໄດ້ເຕືອນປະຊາຊົນໃຫ້ເລືອກໃຊ້ລົດໂດຍສານສາທາລະນະທີ່ຖືກຕ້ອງຕາມກົດໝາຍ. ຖ້າພົບການຮຽກຄ່າໂດຍສານເກີນຈິງ ຫຼືບໍ່ໄດ້ຮັບຄວາມເປັນທຳ ໃຫ້ແຈ້ງເຈົ້າໜ້າທີ່ທັນທີ. ດ້ານທ່ານ ຈັກກລິດ ຕັ້ງໃຈຕົງ ກໍຄືຂົນສົ່ງຈັງຫວັດອຸບົນລາຊະທານີ ກ່າວວ່າ ຫຼັງຮັບຮູ້ເຫດການ ໄດ້ກວດສອບພົບວ່າເຫດການນີ້ເກີດຂຶ້ນໃນວັນທີ 8 ສິງຫາ 2026 ເວລາປະມານ 7 ໂມງຕອນເຊົ້າ. ຜູ້ໂດຍສານເປັນພີ່ນ້ອງຊາວ ສປປ ລາວ ທີ່ເດີນທາງມາລົງທີ່ ບຂສ ອຸບົນລາຊະທານີ ແລະ ຕໍ່ລົດໄປທີ່ດ່ານຊ່ອງເມັກ ເພື່ອຂ້າມໄປຍັງຝັ່ງ ສປປ ລາວ. ຈ ຈາກການສອບສວນພົບວ່າລົດໃຫ້ບໍລິການເປັນລົດກະບະສີ່ປະຕູ ເຊິ່ງຖືກກ່າວຫາວ່າໄດ້ຮຽກຄ່າໂດຍສານປະມານ 4,500 ບາດ ແລະ ກໍມີການຂົ່ມຂູ່ຈົນເຮັດໃຫ້ຜູ້ໂດຍສານຈຳເປັນຕ້ອງໄດ້ຈ່າຍເງິນໃຫ້. ສຳນັກງານຂົນສົ່ງຈັງຫວັດອຸບົນລາຊະທານີໄດ້ກວດສອບຈົນຮູ້ໝາຍເລກທະບຽນລົດແລ້ວ ແລະ ກຳລັງຈະເອີ້ນເນາະ ກໍຄືເຮັດໜັງສືເອີ້ນເຂົ້າມາເພື່ອທີ່ຈະສອບປາກຄຳ ເພື່ອທີ່ຈະກວດສອບວ່າໄດ້ກະທຳຕາມທີ່ປາກົດໃນຄລິບແທ້ຫຼືບໍ່. ຕາມຂໍ້ມູນຂ່າວ, ການນຳໃຊ້ລົດຜິດປະເພດເປັນຄວາມຜິດຕາມກົດໝາຍ ແລະ ອາດຈະຖືກປັບບໍ່ເກີນ 2,000 ບາດ. ສ່ວນກໍລະນີຮຽກເກັບຄ່າໂດຍສານເກີນຄວາມເປັນຈິງ ແລະ ກະຂົ່ມຂູ່ຜູ້ໂດຍສານ, ທາງສຳນັກງານຂົນສົ່ງຈະປະສານກັບຕຳຫຼວດເພື່ອພິຈາລະນາດຳເນີນຄະດີຕາມກົດໝາຍ. ພ້ອມນີ້ຈະມີການພິຈາລະນາເລື່ອງຂອງການພັກໃຊ້ ຫຼືວ່າດຳເນີນການຕໍ່ໃບອະນຸຍາດຂັບຂີ່ຕາມຂັ້ນຕອນກົດໝາຍ ເພື່ອປ້ອງກັນບໍ່ໃຫ້ເກີດເຫດຊ້ຳໃນກໍລະນີຂູດຮີດ ຫຼືວ່າຮຽກເກັບເງິນເກີນຄວາມເປັນຈິງຈາກນັກທ່ອງທ່ຽວຕ່າງຊາດ. ທີ່ຈິງແທັກຊີເຖື່ອນແບບນີ້ເນາະ ມີຫຼາຍທີ່ວ່າຄອຍຂູດຮີດເງິນຈາກແຮງງານລາວ. ບາງຄັ້ງແທັກຊີກໍເປັນແທັກຊີແທ້ ແຕ່ວ່າໄປຮ່ວມມືກັບແທັກຊີເຖື່ອນ ກໍຄືຮັບເອົາຜູ້ໂດຍສານແລ້ວໄປປ່ອຍໃຫ້ແທັກຊີເຖື່ອນຮັບຊ່ວງຕໍ່ ແລ້ວກໍແບ່ງຜົນປະໂຫຍດປັນກັນເນາະ. ກໍຄືໄລຍະທາງມັນອາດຈະໄກ ແທັກຊີແທ້ໄປມັນອາດຈະບໍ່ຄຸ້ມແບບນີ້ນະ ແຕ່ວ່າໄປປ່ອຍໃຫ້ແທັກຊີເຖື່ອນ ແລ້ວກໍໄປຂູດຮີດ ແລ້ວກໍໄປຮຽກຄ່າແທັກຊີທີ່ມັນສູງໆເນາະ. ຈາກເຫດການທີ່ວ່າເກີດຂຶ້ນ ແມ່ນລູກຄ້າຄົນລາວກໍມີສ່ວນຜິດຄືກັນ ເນື່ອງຈາກວ່າບໍ່ຖາມລາຄາ ບໍ່ຕົກລົງລາຄາກ່ອນທີ່ຈະໄປ ກໍຄືຂຶ້ນລົດນຳເຂົາເຈົ້າໄປກ່ອນ ຈັ່ງໄປຖາມລາຄາໃນລົດ. ກໍຄືລູກຄ້າຄົນລາວນີ້ພະຍາຍາມທີ່ຈະຖາມກ່ອນທີ່ຈະເຖິງຈຸດໝາຍປາຍທາງ ແຕ່ວ່າຄົນຂັບແທັກຊີຄົນໄທບໍ່ຍອມບອກ ກໍບອກວ່າໄປຮອດແລ້ວຈັ່ງຊິຄິດໄລ່ໃຫ້ເບິ່ງ. ແຕ່ພໍໄປຮອດມັນຄິດໄລ່ສູງເກີນຄວາມເປັນຈິງ ເຖິງຕອນນັ້ນມັນກໍເຮັດຫຍັງບໍ່ໄດ້ແລ້ວ ເພາະວ່າເຂົາກໍໄດ້ໄປສົ່ງແລ້ວ. ສະຫຼຸບສ່ວນໜຶ່ງກໍຄືຄົນລາວນີ້ກໍຜິດຄືກັນເນາະ ເພາະວ່າບໍ່ຖາມ ແລະ ກໍບໍ່ຕົກລົງກັນຕັ້ງແຕ່ຕົ້ນຢູ່ແລ້ວ. ເລື່ອງນີ້ກໍສົມຄວນໄດ້ຮັບການແກ້ໄຂ ເພາະວ່າມັນສ້າງພາບລັກທີ່ບໍ່ດີ ເລື່ອງຂອງການຂົນສົ່ງ ແລະ ກະເລື່ອງຂອງການທ່ອງທ່ຽວ ເລື່ອງຂອງພາບລັກຂອງຈັງຫວັດອຸບົນລາຊະທານີເອງ ກະເສື່ອມເສຍຄືກັນ. ຫຼາຍໆຢ່າງມັນກະເສຍຄືກັນ ເພາະວ່າມັນເປັນຂ່າວດັງຕອນນີ້. ຕອນນີ້ຕຳຫຼວດຂອງໄທລ່າຕົວເນາະ ຕອນນີ້ກໍຮູ້ຂໍ້ມູນເບື້ອງຕົ້ນແລ້ວ ກໍມີແຕ່ອອກໝາຍຮຽກວ່າຈະມາຫຼືບໍ່ເນາະ. ແລະ ບັດນີ້ແນະນຳໜ້ອຍໜຶ່ງ ສຳລັບຂໍ້ຄວນເຮັດສຳລັບຜູ້ໂດຍສານທີ່ຈະໄປໃຊ້ບໍລິການແທັກຊີ ໜຶ່ງກໍຄືສັງເກດລົດ ວ່າລົດຍີ່ຫໍ້ຫຍັງ ລຸ້ນໃດ ສີຫຍັງ ອັນນີ້ສັງເກດກ່ອນທີ່ຈະຂຶ້ນລົດເລີຍ. ແລ້ວກໍເວລາຂຶ້ນໄປໃນລົດ ເຮົາຕ້ອງໄປເບິ່ງເລື່ອງຂອງທະບຽນລົດ ຫຼືວ່າທະບຽນຂອງຜູ້ຂັບແທັກຊີ ມັນຈະມີປ້າຍຂໍ້ມູນໃຫ້ເນາະ. ອັນນີ້ຕ້ອງໄດ້ໄປເບິ່ງວ່າຊື່ຫຍັງ ແລ້ວກະເລກລະຫັດອີ່ຫຍັງ ເຂົາເຈົ້າຕ້ອງເບິ່ງໃຫ້ລະອຽດເນາະ ເພາະວ່າໂຕນີ້ປ້ອງກັນໄວ້ ເວລາມັນເກີດເຫດການບໍ່ດີນີ້ ມັນຕາມໂຕໄດ້ງ່າຍ. ເວລາໄປແຈ້ງຄວາມແຈ້ງຫຍັງນີ້ ຕຳຫຼວດຖາມມາກໍມີຂໍ້ມູນໃຫ້ເຂົາວ່າລົດສີນັ້ນສີນີ້ ຍີ່ຫໍ້ນັ້ນຍີ່ຫໍ້ນີ້. ສຳຄັນທີ່ສຸດກໍຄືປ້າຍທະບຽນເນາະ ປ້າຍທະບຽນນີ້ຈະດີ ເວລາຮູ້ແລ້ວກໍຈະຮູ້ໝົດຂໍ້ມູນຂອງຜູ້ຂັບເນາະ. ອັນນີ້ຕ້ອງໄດ້ປອດໄພ ປ້ອງກັນຕົວເອງໄວ້ກ່ອນ ຫຼືວ່າລັກຖ່າຍຮູບຂໍ້ມູນເຂົາເຈົ້າໄວ້ກໍດີຄືກັນເນາະ. ອັນນີ້ຄືສິ່ງທີ່ເກັບມາເລົ່າສູ່ຟັງໃນມື້ນີ້. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ກະຂໍເຕືອນເນາະ ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບຕ່າງໆ ທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ກໍຄືຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.